ສະບາຍດີທຸກຄົນ, ມື້ນີ້ກໍຄືຈະມາຣີວິວໄປເລາະຫາໜໍ່ໄມ້ລະດູຝົນຢູ່ໃນກາງສວນຢາງພາລາ ທີ່ເຮົາປູກຢາງພາລາປີກາຍ ເພື່ອມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ກໍຄືຈະເປັນຄລິບແລກຂອງປີເລີຍກໍວ່າໄດ້ ທີ່ໄປຫາໜໍ່ໄມ້ລະດູຝົນເດີ. ຄືປົກກະຕິຈະເປັນໜໍ່ໄມ້ລະດູແລ້ງທີ່ຈະໄປຫາ ຢ່າງເຊັ່ນໜໍ່ໄມ້ຂົມ, ອັນນີ້ຈະເປັນໜໍ່ໄມ້ລະດູຝົນ ຄືຈະເປັນໜໍ່ໄມ້ຮົກເດີ. ກໍຄືຈະເປັນໜໍ່ໄມ້ທີ່ເຮົາເອົາມາຕົ້ມໃຫ້ມັນຈືດກ່ອນແກງກ່ອນກິນເດີທຸກຄົນ. ຄັນຕົ້ມບໍ່ຈືດມັນຈະກິນບໍ່ໄດ້. ໜໍ່ໄມ້ລະດູຝົນນີ້ກໍຄືມັນກໍເລີ່ມອອກແລ້ວ, ໜໍ່ໄມ້ລະດູຝົນທີ່ອອກຕາມກາງສວນຢາງພາລາ ກໍຄືຈະເປັນໜໍ່ໄມ້ຮົກເດີທຸກຄົນ. ຈະຄ້າຍໆກັບໜໍ່ໄມ້ໄລ່ ອັນນີ້ນະ ຈະເປັນຊະນິດໃຫຍ່ກວ່າໜໍ່ໄມ້ໄລ່ເດ້. ໜໍ່ໄມ້ໄລ່ຢູ່ບ້ານຈ້ອຍກໍມີເດີ ແຕ່ວ່າໜໍ່ໄມ້ໄລ່ຈະເປັນຊະນິດນ້ອຍ, ອັນນີ້ຈະເປັນຊະນິດໃຫຍ່ ເຂົາເອີ້ນວ່າໜໍ່ໄມ້ຮົກ ໜໍ່ໄມ້ຮົກຄາຍແບບນີ້ທຸກຄົນ. ທີ່ຈ້ອຍມາຫານີ້ກໍແມ່ນມາຫາໃນສວນຢາງພາລາຂອງອ້າຍຂອງຈ້ອຍເດີ ທີ່ຢາງພາລາປູກປີກາຍນີ້ແຫຼະ. ແລ້ວອັນນີ້ກໍຄືແມ່ນມາເລາະຫາຢູ່ກາງສວນຢາງເລີຍ. ໜໍ່ໄມ້ກໍຈະມີທັງດວງໃຫຍ່ ແລ້ວກໍທັງດວງນ້ອຍ ກຳລັງອອກໂຄດງາມ ແລ້ວກໍໂຄດຫຼາຍ ແມ່ນຫາກິນຕະຫຼອດນະ. ປົກກະຕິແມ່ນແມ່ຂອງຈ້ອຍ ແລ້ວກໍພີ່ນ້ອງໃນໝູ່ບ້ານເຂົາເຈົ້າພາກັນມາຫາ, ຈ້ອຍກໍບໍ່ໄດ້ມາຫາ, ແຕ່ວ່າມື້ນີ້ຈ້ອຍແມ່ນມາຫາເອງເດີທຸກຄົນ. ອັນນີ້ຄືຫາບ່ອນນີ້ໄປບ່ອນໜ້າ ບ່ອນໜ້າໄປບ່ອນເນີໄປເລື້ອຍໆ ຫາຈົນກວ່າມັນຊິໄດ້ຫຼາຍ ຈົນກວ່າມັນຊິພໍກິນເດີທຸກຄົນ. ຄືກຳລັງອອກຫຼາຍນະ ຢູ່ໃນສວນຢາງພາລາ. ອັນນີ້ຄືຈະເປັນໜໍ່ໄມ້ລະດູແລ້ງເດີ. ເວລາເຮັດກິນກໍຄືຈັ່ງແບບໃນເມືອງ ຫຼືວ່າໃນປະເທດໄທເຂົາເຮັດກິນນັ້ນແຫຼະ. ເວລາເຮົາໄປເຮັດກິນ ເຮົາກໍຈະຕ້ອງໄປຕົ້ມໃຫ້ມັນຈືດກ່ອນ. ຫຼັງຈາກເຮົາຕົ້ມມັນຈືດແລ້ວ ເຮົາກໍຈະເອົາມາແກງ ຫຼືວ່າມາກັບແຈ່ວນູ້ນນີ້ນັ້ນ ແລ້ວແຕ່ຜູ້ໃດມັກເລີຍແບບນີ້. ຫຼັງຈາກຫາໜໍ່ມາແລ້ວໄດ້ຫຼາຍພໍແລ້ວ ຈ້ອຍກໍຕັດພາບມາຍັງຖຽງນາເລີຍທຸກຄົນ. ຫຼັງຈາກມາຖຽງນາປຶບ ຈ້ອຍກໍຕ້ອງມາປອກເດີໜໍ່ ເພາະວ່າຄລິບໂຕນີ້ຈ້ອຍແບບ ຈ້ອຍກໍຊິຖ່າຍແບບວ່າຕັ້ງແຕ່ເລີ່ມຕົ້ນອອກຈາກຖຽງນາ ແລ້ວກໍໄປຫາ ແລ້ວກໍແບບເຮັດແນວກິນ ແລ້ວກໍກິນ ກວ່າຈະແລ້ວກໍພໍດີແມ່ນຕອນຄ່ຳພໍດີນະທຸກຄົນ. ຄລິບໂຕນີ້ຄືຍາວແຮງ ໃຊ້ເວລາໃນການຖ່າຍກໍປະມານ ໃຊ້ເວລາໃນການຖ່າຍກໍໝົດມື້ ແລ້ວພໍຈ້ອຍມາຕັດແລ້ວຍັງເຫຼືອ 9 ນາທີປາຍນະທຸກຄົນ ຄລິບໂຕນີ້ນະ. ອັນທີ່ຈ້ອຍແບບມາຕັດນີ້ ຈ້ອຍຖ່າຍໝົດມື້ມາຕັດໄດ້ 9 ນາທີ ເພາະວ່າຈ້ອຍຖ່າຍລວມທັງໝົດໄດ້ 64 ນາທີ ແລ້ວມາຕັດໃຫ້ຍັງເຫຼືອພຽງ 9 ນາທີ ກໍຕ້ອງຣີວິວໃຫ້ມັນໄວຈັກໜ້ອຍແດ່ແບບນີ້. ຫຼັງຈາກເຮົາປອກແລ້ວແລ້ວ ໜໍ່ໄມ້ເຮົາກໍຈະຕ້ອງໄປລ້າງນ້ຳເດີທຸກຄົນ. ລ້າງນ້ຳແລ້ວກໍຈະຕ້ອງເອົາມາຝານໃຫ້ມັນເປັນຕອນນ້ອຍໆ ກ່ອນເຮົາຈະຕົ້ມ ເພາະວ່າຄັນເຮົາເຮັດຕອນໃຫຍ່ແລ້ວຕົ້ມມັນຊິດົນຈືດເດ້. ອັນນີ້ຈະເປັນໜໍ່ໄມ້ທີ່ຕົ້ມຈືດແທ້ໆ ກໍຄືຈະເປັນໜໍ່ໄມ້ອັນນີ້ເດີທຸກຄົນ. ສ່ວນໜໍ່ໄມ້ທີ່ຈ້ອຍຫາຕະຫຼອດ ໜໍ່ໄມ້ຂົມຫັ້ນ ຈະເປັນໜໍ່ໄມ້ທີ່ຕົ້ມບໍ່ຈືດ, ຜູ້ໃດບໍ່ມັກກິນຂົມຈະກິນບໍ່ໄດ້. ສ່ວນໜໍ່ໄມ້ອັນທີ່ເຮົາຕົ້ມໃຫ້ຈືດນີ້ ຢູ່ບ້ານຈ້ອຍຈະບໍ່ໄດ້ເອີ້ນຂົມເດີ, ອັນນີ້ຈະເອີ້ນວ່າຫຶ່ນ. ສ່ວນໜໍ່ໄມ້ຂົມແທ້ໆ ກໍຄືຈະເປັນໜໍ່ໄມ້ລະດູແລ້ງຫັ້ນແຫຼະ. ອັນນີ້ຄືຈະເປັນໜໍ່ໄມ້ຫຶ່ນເດີ ຈະຕ້ອງຕົ້ມໃຫ້ມັນຈືດກ່ອນແບບນີ້ນະ. ຫຼັງຈາກໄດ້ໜໍ່ມາລຽບຮ້ອຍແລ້ວ ຕໍ່ມາຈ້ອຍກໍຕ້ອງເອົານ້ຳໃສ່ໝໍ້ ແລ້ວກໍເອົາແປ້ງນົວໃສ່ ແລ້ວກໍເອົາຂ່າໃສ່. ຫຼັງຈາກນັ້ນເອົາຂ່າໃສ່ແລ້ວລຽບຮ້ອຍ ຕໍ່ມາຈ້ອຍກໍຕ້ອງເອົາໜໍ່ໃສ່. ການຕົ້ມໜໍ່ຢູ່ບ້ານຈ້ອຍເຂົາຈະໃສ່ແບບນີ້ເດີທຸກຄົນ, ເກືອເຂົາຈະບໍ່ໃສ່ ເພາະວ່າເຂົາບອກວ່າຄັນໃສ່ເກືອແລ້ວມັນຈະເຮັດໃຫ້ໜໍ່ໄມ້ມັນນານຈືດ. ເຂົາຈະໃສ່ແຕ່ແປ້ງນົວ ແລ້ວກໍຈະໃສ່ຂ່າ ແລ້ວກໍພໍ ເວລາເຮົາຕົ້ມໜໍ່ໄມ້ລະດູຝົນ. ເພາະວ່າຄັນເຮົາໃສ່ເກືອ ເຂົາບອກວ່າມັນດົນຈືດ, ເຮົາຕ້ອງໃສ່ແຕ່ແປ້ງນົວພໍວ່າຊັ້ນ ແລ້ວມັນກໍຊິເພີ່ມຄວາມອ່ອນ ແລ້ວກໍຫວານແດ່ ຄັນເຮົາໃສ່ແຕ່ແປ້ງນົວ. ອັນນີ້ຈ້ອຍກໍຕົ້ມໄປ ຜ່ານໄປດົນສັກພັກໜຶ່ງ ເຮົາຈະເບິ່ງລອງວ່າມັນຈືດແລ້ວບໍ່, ກໍຈະລອງຊີມເບິ່ງເດີທຸກຄົນ. ເຮົາຕົ້ມໄປ ຜ່ານໄປປະມານຊົ່ວໂມງໜຶ່ງນະ. ຫຼັງຈາກນັ້ນມັນຈືດແລ້ວ ຕໍ່ມາຈ້ອຍກໍຕ້ອງປົງ ແລ້ວກໍຈະເອົາຕັກໃສ່ສາໄວ້ໃຫ້ມັນເຢັນເດີທຸກຄົນ. ຄືອັນນີ້ເຮົາຕົ້ມແລ້ວລຽບຮ້ອຍ ຈ້ອຍກໍຈະເອົາໃສ່ສາເອົາໄວ້ໃຫ້ມັນເຢັນ ສຳລັບຕົ້ມມື້ເຊົ້າ. ມື້ສວຍຈ້ອຍຖ່າຍຄລິບບໍ່ໄດ້ ແດດຮ້ອນ ຈ້ອຍກໍຊິພັກຜ່ອນເດ້ທຸກຄົນ. ແລ້ວກໍຕັດພາບມາຍັງຕອນແລງເລີຍ, ພໍຕົກແລງມາຈ້ອຍກໍກຽມຈະເຮັດແນວກິນເດີ. ຈ້ອຍກໍຈະຕ້ອງໄປຫາເກັບຜັກເໝັນກ່ອນທຸກຄົນ ຈະເຮັດໃສ່ແກງໜໍ່ເດີ. ເຮົາກໍຄືຈະເຮັດກິນມື້ແລງເອົາ, ມື້ສວຍມັນແດດຮ້ອນ ຈ້ອຍບໍ່ຖ່າຍເດີຄລິບ ເພາະວ່າໂທລະສັບຮ້ອນ. ກໍຄືມາຖ່າຍມື້ແລງຕໍ່ເລີຍ, ມື້ແລງກໍບັນຍາກາດກໍຄືເຢັນເດ້ທຸກຄົນ, ອາກາດເຢັນ. ຫຼັງຈາກທີ່ມາເກັບຜັກເໝັນແລ້ວ ຕໍ່ມາຈ້ອຍກໍຈະຕ້ອງມາເລາະຫາໝາກແຂ້ງເດີທຸກຄົນ, ໝາກແຂ້ງຢູ່ລຽບນາ. ຕອນແລກຊ່ວງແລ້ວນີ້ຈ້ອຍຈົ່ງກໍໝາກແຂ້ງເອົາໄວ້ຢູ່ລຽບນາໂຄດຫຼາຍເລີຍ. ພໍ່ກັບແມ່ຂອງຈ້ອຍມານາ ເຂົາເຫັນວ່ານາມັນຮົກ ເຂົາໄປຕັດຖິ້ມໝົດ, ສຸດທ້າຍແລ້ວເຂົາໄປຕັດກົກໝາກແຂ້ງທີ່ຈ້ອຍຈົ່ງເອົາໄວ້ກິນໝາກ. ສະຫຼຸບແລ້ວຖ່າຍຄລິບເກືອບຊິບໍ່ໄດ້ຮອດມີໝາກແຂ້ງນະທຸກຄົນ. ໝາກແຂ້ງທີ່ວ່າມັນຫັກອອກເອງ ເຮົາຈົ່ງໄວ້ ພໍ່ແມ່ຕັດຖິ້ມໝົດ. ຕໍ່ມາຈ້ອຍກໍຕ້ອງມາເອົາໃບຢານາງທຸກຄົນ. ຫຼັງຈາກໄດ້ໃບຢານາງມາລຽບຮ້ອຍແລ້ວ ຕໍ່ມາຈ້ອຍກໍຕ້ອງເອົາມາລ້າງນ້ຳເດີ. ລ້າງນ້ຳກໍຈະລ້າງຜັກເໝັນ ລ້າງອັນໝາກແຂ້ງພ້ອມແບບນີ້ ແລ້ວກໍຈະຈັ່ງລ້າງໃບຢານາງແບບນີ້ນະທຸກຄົນ. ລ້າງໃບຢານາງ ຫຼັງຈາກລ້າງແລ້ວ ແລ້ວຈ້ອຍກໍຈະຍິຍອງເລີຍເດີ, ກໍຄືຈະຍິຍອງມັນເອົານ້ຳທີ່ເຮົາຕັກນີ້ເລີຍທຸກຄົນ. ນ້ຳນີ້ເຮົາສາມາດກິນໄດ້ຢູ່ແລ້ວນະ, ເຮົາສາມາດກິນໄດ້ ເຮັດໄດ້ທຸກຢ່າງເລີຍນ້ຳນີ້. ຈ້ອຍກໍຄືຈະເອົານ້ຳນີ້ມາໃສ່ ຍິຍອງເອົາໄປນຳຢານາງເລີຍທຸກຄົນ. ຫຼັງຈາກເຮົາຍິຍອງຜ່ານໄປດົນສັກພັກໜຶ່ງ ກໍຄືແລ້ວລຽບຮ້ອຍສຳລັບການຍອງເອົານຳໃບຢານາງ. ຕໍ່ມາຈອຍກໍກຽມມາເອົາຕັດຜັກເໝັນອີກເທື່ອໜຶ່ງ ຄືຊອມເອົາແບບຍອດອ່ອນໆມັນເດີ. ເວລາຈະໃສ່ແກງໜໍ່ໄມ້ ຈະເອົາຍອດອ່ອນໆມັນທຸກຄົນ ເພາະວ່າຄັນເອົາແກ່ນີ້ມັນກໍຈະບໍ່ໝົດໝໍ້ ແລະ ອີກຢ່າງເອົາໃສ່ແກງກໍກິນບໍ່ໄດ້ດອກອັນແກ່ນະ. ຫຼັງຈາກຊອມຜັກເໝັນແລ້ວແຫຼະ ຕໍ່ມາກໍຈະຕ້ອງປິດໝາກແຂ້ງ ໝາກແຂ້ງກໍຈະຕ້ອງປິດໃສ່ຖ້ວຍເອົາໄວ້ແບບນີ້ເລີຍເດີທຸກຄົນ. ເວລາເຮົາຈະຕ້ອງກຽມພ້ອມທຸກຢ່າງນະ ເຮົາຈັ່ງຈະໄປແກງບາດດຽວ. ຄັນວ່າເຮົາໄປແກງແລ້ວມົວຈະມາກຽມພ້ອມ ມັນກະໃຊ້ເວລາ ມັນກະຊິດົນ ມັນກະຊິລຳບາກແອແບບນີ້ນະ. ເຮົາກະຈະຕ້ອງກຽມພ້ອມກ່ອນ. ຫຼັງຈາກກຽມໝາກແຂ້ງ ກຽມຜັກເໝັນແລ້ວ ແລ້ວຕໍ່ມາຈະກະຕ້ອງຜ່າໝາກອຶເດີທຸກຄົນ. ໝາກອຶຍັງເຫຼືອແຕ່ໝາກດຽວ ໝາກສຸດທ້າຍເລີຍເດ້ນີ້ນະ ໝາກສຸດທ້າຍຂອງປີມື້ໜ້າ. ສະຫຼຸບຈອຍຊິຖ່າຍຄລິບ ຈອຍຄົງຕ້ອງໄດ້ໄປໃນເມືອງເພື່ອຊື້ໝາກອຶໃນເມືອງມາ. ໝາກອຶປີທີ່ແລ້ວມັນຢູ່ໃນຄອບຄົວຈອຍ ມັນບໍ່ໄດ້ປູກເດ້ທຸກຄົນ ປູກແຕ່ໜ້ອຍດຽວໜຶ່ງ ມັນກໍເລີຍບໍ່ຄ່ອຍມີໝາກ ມີໝາກກໍໄກ່ຕະໝູກິນໝົດແບບນີ້ນະ. ຫຼັງຈາກເຮົາກຽມເຄື່ອງປຸງຫຍັງໝົດແລ້ວ ຕໍ່ມາຈອຍກໍຕ້ອງເອົາໝາກເຜັດແຫ້ງ ແລ້ວກໍເປັນຜັກບົ່ວ ຜັກທຽມໃສ່ໃນຄົກໄປເພື່ອຕຳເດີທຸກຄົນ. ດຽວຈະໃສ່ແກງເລີຍ ແລ້ວກໍຈະເອົາເຂົ້າເບືອໃສ່ໜ້ອຍໜຶ່ງ ແລ້ວກໍຈະຕຳເດີ. ເອົາເຂົ້າເບືອໃສ່ແລ້ວກໍຈະຕຳ ອັນນີ້ຄືເຄື່ອງປຸງເວລາຈະໃສ່ແກງເດີ. ຫຼັງຈາກຕຳແບບອັນນີ້ແລ້ວ ແລ້ວຕໍ່ມາຈອຍກໍຈະຕ້ອງໄປດັງໄຟ ແລ້ວກໍຄືຂົ້ວໝາກເຜັດດິບໃສ່ເດີທຸກຄົນ ເວລາໃສ່ແກງໜໍ່ ເພາະວ່າຈະຕ້ອງຂົ້ວໝາກເຜັດດິບໃສ່ນ້ຳແບບນີ້ນະ. ໝາກເຜັດແຫ້ງແມ່ນຕຳ ໝາກເຜັດດິບແມ່ນເຮົາຂົ້ວໃຫ້ມັນສຸກ ແລ້ວກໍຈະເອົາໃສ່ໃຫ້ມັນເພີ່ມຄວາມຫອມຂອງມັນເດີທຸກຄົນ. ຫຼັງຈາກນີ້ກໍຄືແລ້ວລຽບຮ້ອຍຫຍັງໝົດແລ້ວ ຕໍ່ມາກໍເອົານ້ຳຢານາງມາຕອງໃສ່ໃນໝໍ້ເລີຍທຸກຄົນ. ແລ້ວກໍຄືເອົານ້ຳຢານາງໃສ່ ແລ້ວກໍຈະເອົາໝາກເຜັດທີ່ເຮົາຂົ້ວໃສ່ ແລ້ວກໍຈະເອົາໝາກເຜັດທີ່ເຮົາຕຳໃສ່. ຫຼັງຈາກນັ້ນແລ້ວກໍຈະໃສ່ຫົວຂີງເຄີ ແລ້ວກໍຈະໃສ່ຫົວຂ່າເດີທຸກຄົນ. ເຄື່ອງປຸງຂອງຈອຍກໍຈະມີແບບນີ້ ແລ້ວຕໍ່ມາກໍຈະຕ້ອງເອົາເກືອໃສ່ໜ້ອຍໜຶ່ງ ແລ້ວກໍແປ້ງນົວໃສ່ ແປ້ງນົວກໍໃສ່ຫຼາຍຈັກໜ້ອຍເດີ ເກືອເອົາໃສ່ໜ້ອຍກໍໄດ້ແລ້ວ ເພາະວ່າຈອຍຈະໃສ່ປາແດກເດີທຸກຄົນ. ເກືອຈອຍກໍເລີຍຕ້ອງໃສ່ໜ້ອຍ ແລ້ວກໍນຳປາແດກໃສ່ຫຼາຍເລີຍ. ຫຼັງຈາກນັ້ນແລ້ວກໍເອົາບ່ວງໂຄເລໂຄເລມັນເຂົ້າກັນ ແລ້ວກໍຈະກຽມເອົາໄປຄ້າງໝໍ້ເລີຍທຸກຄົນ ຄ້າງເອົາດັງໄຟໃສ່ແບບນີ້ນະ. ເຮົາກໍຈະພະຍາຍາມແບບວ່າດັງໄຟໃສ່ຈົນກວ່າໝໍ້ນ້ຳມັນຈະເດືອດກ່ອນເດີທຸກຄົນ. ແລ້ວເຮົາຈະດັງໄຟໃຫ້ນ້ຳມັນເດືອດ ແລ້ວກໍຄືຈະກຽມປຸງໂດຍການແບບມັນ ນ້ຳມັນເດືອດແລ້ວ ຕໍ່ມາກໍຈະເອົາໜໍ່ໃສ່ລົງໄປ. ຫຼັງຈາກເອົາໜໍ່ໃສ່ແລ້ວ ກໍຈະເອົາຝາປິດເອົາໄວ້ດົນ ປະເອົາໄວ້ຈັກໜ້ອຍໜຶ່ງ ໃຫ້ໜໍ່ມັນຮ້ອນ ແລ້ວໃຫ້ນ້ຳມັນເດືອດອີກເທື່ອໜຶ່ງແບບນີ້ນະທຸກຄົນ. ຫຼັງຈາກນ້ຳມັນເດືອດອີກເທື່ອໜຶ່ງ ກໍປຸງດ້ວຍໃສ່ໝາກອຶແບບນີ້ ເອົາໃສ່ໝາກອຶແລ້ວກໍຈະໃສ່ໝາກແຂ້ງ ໃສ່ໝາກແຂ້ງແລ້ວກໍຈະຝາປິດໄວ້ອີກເທື່ອໜຶ່ງ ຝາປິດໄວ້ອີກເທື່ອໜຶ່ງ ໃຫ້ມັນຮ້ອນ ໃຫ້ມັນເດືອດອີກເທື່ອໜຶ່ງ. ຫຼັງຈາກນັ້ນແລ້ວກໍຈະຕາມດ້ວຍການໃສ່ຜັກເໝັນຮອບສຸດທ້າຍເດີທຸກຄົນ. ຜັກເໝັນ ຫຼືວ່າຢູ່ປະເທດໄທອາດຈະເອີ້ນຊະອົມ ຫຼືວ່າຜັກຂະ ອີ່ຫຍັງປະມານນີ້ນະ. ຢູ່ບ້ານຈອຍຈະເອີ້ນມັນຜັກເໝັນເດີ. ຫຼັງຈາກນີ້ກໍຄືໃສ່ອີ່ຫຍັງໝົດລຽບຮ້ອຍ ກໍຄືຈະຕ້ອງພະຍາຍາມເບິ່ງວ່າມັນສຸກແລ້ວບໍ່. ຄັນມັນສຸກແລ້ວກໍຈະຊີມເບິ່ງ ຄັນວ່າມັນຈອບກະປົງ ບໍ່ຈອບແລ້ວກະຄືຕື່ມ ຫຍັງປະມານນີ້ທຸກຄົນ. ຫຼັງຈາກມັນສຸກແລ້ວ ຕໍ່ມາຈອຍກໍຈະຕ້ອງເອົາໝາກເຜັດ ແລ້ວກໍເອົາຜັກທຽມມາຂົ້ວອີກທີໜຶ່ງ. ອັນນີ້ຄືຈອຍຈະຕຳແຈ່ວເດີທຸກຄົນ. ຈອຍກໍຈະຕ້ອງເອົາໝາກເຜັດ ແລ້ວກໍຈະເອົາກະທຽມມາຂົ້ວເພື່ອຕຳແຈ່ວກັບແກງໜໍ່ໄມ້ຂອງເຮົາ. ຫຼັງຈາກນັ້ນແລ້ວກໍໃສ່ຄົກ ແລ້ວເກືອໃສ່ ແປ້ງນົວໃສ່ແບບນີ້ ແລ້ວກໍເອົາສາກຕຳເລີຍເດີ. ສຳລັບການເຮັດແຈ່ວຂອງຈອຍກໍເຮັດແບບງ່າຍໆແບບນີ້ເລີຍທຸກຄົນ. ຫຼັງຈາກຕຳມັນແຫຼກແລ້ວ ຕໍ່ມາກໍຄືຈະຄວັດເອົາໃສ່ຖ້ວຍເພື່ອກຽມຈະກິນເດີທຸກຄົນ. ພໍດີເຮັດຄລິບແລ້ວກໍພໍດີ 6 ໂມງແລງ ຄືຖ່າຍຄລິບແລ້ວເຮັດຮອດ 6 ໂມງແລງ ເພາະວ່າຈອຍມື້ສວຍ ຄືວ່າແຫຼະທຸກຄົນ ມື້ສວຍແມ່ນຈອຍບໍ່ໄດ້ຖ່າຍຄລິບ ມັນແດດຮ້ອນ. ພໍຕົກແລງມາຮອດ 4 ໂມງ 5 ໂມງແລງ ຈອຍກໍແມ່ນຕ້ອງໄປໃຫ້ອາຫານສັດລ້ຽງ. 6 ໂມງຈອຍຈັ່ງມາຖ່າຍຄລິບຕໍ່ແບບນີ້ນະທຸກຄົນ. ຫຼັງຈາກໃຫ້ອາຫານສັດລ້ຽງໝົດແລ້ວ ຈັ່ງມາຖ່າຍຄລິບຕໍ່ ນີ້ນະທຸກຄົນ. ແລ້ວຫຼັງຈາກນີ້ກໍຄືແລ້ວລຽບຮ້ອຍ ກໍຄືກິນເລີຍທຸກຄົນ. ມາເດີກິນເຂົ້ານຳກັນ. ອັນນີ້ຄືເຮັດເອງກິນເອງ ແຊບບໍ່ແຊບກໍຄືແຊບເລີຍທຸກຄົນ. ແຕ່ຈະວ່າໄປ ຝີມືຂອງຈອຍມື້ນີ້ແຊບ ຄືປົກກະຕິ ເອົາຈິງເດີທຸກຄົນ ບໍ່ໄດ້ຫຍອງຕົວເອງ. ປົກກະຕິທີ່ຈອຍແກງໜໍ່ໄມ້ບາງເທື່ອກໍບໍ່ແຊບນະ ແຕ່ວ່າຄັ້ງນີ້ແຊບແທ້ໆເລີຍແຫຼະ ແຊບໆເລີຍແຫຼະ. ຄືເຮົາໃສ່ເຄື່ອງປຸງຫຼາຍຢ່າງຄົບຖ້ວນເລີຍແບບນີ້ນະ. ແລ້ວສຳລັບຄລິບແກງໜໍ່ໄມ້ລະດູແລ້ງ ເຮົາກໍຊິເຮັດ ໜໍ່ໄມ້ລະດູຝົນ ເຮົາກໍຈະແກງແບບນີ້ທຸກຄົນ. ໜໍ່ໄມ້ລະດູແລ້ງມັນຈະບໍ່ໃສ່ຢານາງ ບໍ່ໃສ່ປາແດກເລີຍ ແຕ່ວ່າອັນນີ້ເປັນໜໍ່ໄມ້ລະດູຝົນ ເຮົາຈະໃສ່ທຸກຢ່າງເລີຍ. ແລ້ວຄລິບນີ້ກໍໄດ້ຂໍຈົບສ່ຳນີ້ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ແລ້ວກໍບາຍບາຍ.